ຂ້າພະເຈົ້າ ຂາວລີ ເພັດດາລາ ຫຼືວ່າໃນນາມໂຄສົກກ້ອຍ ດີເຈກ້ອຍເນາະ ກໍເປັນຄົນໜຶ່ງທີ່ໄດ້ຕິດຕາມ. ມື້ນີ້ຈະມາເວົ້າເຖິງກ່ຽວກັບງານທີ່ວ່າໄດ້ເປີດຍິ່ງໃຫຍ່ອະລັງການ ກໍຄືໂອລິມປິກລະດູໜາວປີ 2022 ທີ່ ສປ ຈີນ ໄດ້ເປັນເຈົ້າພາບ. ກໍເຫັນໄດ້ເຖິງພາບບັນຍາກາດທີ່ມີຄວາມໝາຍຄວາມສຳຄັນ ໂດຍສະເພາະກໍແມ່ນການຈັດງານໄຟແສງສີສຽງເນາະ ເຫັນໄດ້ວ່າມີຄວາມຍິ່ງໃຫຍ່ອະລັງການ ແລະ ກໍລວມໄປເຖິງທັບນັກກິລາທີ່ວ່າເພິ່ນໄດ້ມີການອັນເຊີນທຸງແຕ່ລະປະເທດ ທີ່ວ່າໄດ້ເຂົ້າຮ່ວມການແຂ່ງຂັນໃນງານຄັ້ງນີ້ ກໍເຫັນໄດ້ວ່າມີຄວາມຄຶກຄື້ນ ແລະ ກໍຢ່າງສົມກຽດກັນອີ່ຫຼີ. ເຊິ່ງວ່າຂ້າພະເຈົ້າເອງກໍເປັນຄົນໜຶ່ງທີ່ວ່າຕິດຕາມເນາະ ໂດຍສະເພາະກໍແມ່ນງານມື້ເປີດໃນມື້ວັນທີ 4 ກຸມພາທີ່ຜ່ານມານີ້ ກໍເຫັນໄດ້ມີຄວາມຍິ່ງໃຫຍ່ອະລັງການ. ເຈົ້າ ແລະ ສຸດທ້າຍນີ້ເນາະ ຂ້າພະເຈົ້າກໍຂໍອວຍພອນໄຊໃຫ້ແກ່ທັບນັກກິລາທຸກທີມເລີຍ ທີ່ວ່າໄດ້ເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ໂດຍສະເພາະກໍແມ່ນທັບນັກກິລາ ສປ ຈີນເນາະ ກໍໃຫ້ປະສົບຜົນສຳເລັດ ແລະ ກໍໄດ້ຕາມລະດັບຄາດໝາຍທີ່ວາງໄວ້ໃນການແຂ່ງຂັນໃນລາຍການນີ້ດ້ວຍ. ສະບາຍດີ, ຂ້າພະເຈົ້າ ພີເຈ ວົງ ວົງວິວັນ ຈັນທະວົງ. ມື້ນີ້ຊິໃຊ້ຄຳສັບວ່າມາສະແດງຄວາມຍິນດີ ແລ້ວກໍມາສະແດງຄວາມຮູ້ສຶກຕື່ນຕັນໃຈ ທີ່ວ່າໄດ້ເຫັນພາບອັນຕະການຕາໃນການພິທີເປີດກິລາໂອລິມປິກລະດູໜາວທີ່ ສປປ ຈີນ ໄດ້ເປັນເຈົ້າພາບ. ໂດຍສ່ວນຕົວຂ້າພະເຈົ້າກໍເປັນຄົນໜຶ່ງທີ່ຢູ່ໃນແວດວົງການເອັນເຕີເທນເມັນຢູ່ແລ້ວເນາະ, ກໍໄດ້ບອກໄດ້ຄຳດຽວວ່າ ລະບົບແສງສີນີ້ອະລັງການຕະການຕາຫຼາຍ, ເຊິ່ງເພິ່ນໄດ້ໃຊ້ໝີແພນດ້າມາເປັນຕົວມາສຄອດໃນການສັນຍະລັກຂອງກິລາໂອລິມປິກລະດູໜາວທີ່ ສປປ ຈີນ ໄດ້ຮັບໂອກາດ ໄດ້ຮັບກຽດເປັນເຈົ້າພາບ. ສຳລັບມື້ນີ້ຂ້າພະເຈົ້າກໍຄືຊິມາສະແດງຄວາມຮູ້ສຶກດີໃຈ ແລະກະຕື່ນຕັນໃຈຫຼາຍກັບການພິທີເປີດກິລາໂອລິມປິກລະດູໜາວນີ້ ແລະກະມີສິ່ງໜຶ່ງທີ່ຂາດບໍ່ໄດ້ ກໍຄືວ່າຢາກຈະຂໍອວຍພອນໃຫ້ກັບນັກກິລາທຸກໆຄົນ ບໍ່ວ່າຈະເປັນຊາດໃດປະເທດໃດກໍຕາມ ສູ້ຊົນແຂ່ງຂັນກັນດ້ວຍນ້ຳໃຈນັກກິລາ ເພື່ອຍາດເອົາຊິງແຊ້ມເນາະ, ນັ້ນກໍຄືຫຼຽນຄຳ, ຫຼຽນເງິນ, ຫຼຽນແນວໃດກໍຢ່າ ໃຫ້ມັນສຸດຄວາມສາມາດຂອງຕົວເອງ ແລະ ຫວັງເປັນຢ່າງຍິ່ງວ່າ ສປປ ລາວເຮົາຊິມີໂອກາດເປີດບັນທັດໃໝ່ໃນການໄປກ້າວສູ່ກິລາໂອລິມປິກ. ເອົາໃຈຊ່ວຍ, ສູ້ໆທຸກຄົນ, ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ອະນຸສອນ ສຸຂັງນາມ ເປັນພິທີກອນສາຍກິລາປະຈຳສະຖານີໂທລະພາບນະຄອນຫຼວງວຽງຈັນ VT9. ຂ້າພະເຈົ້າມື້ນີ້ຈະມາເວົ້າເຖິງຄວາມຮູ້ສຶກຂອງການພິທີເປີດການແຂ່ງຂັນໂອລິມປິກລະດູໜາວປະຈຳປີ 2022 ຢູ່ປະເທດຈີນ. ກໍຖືວ່າເປັນງານໜຶ່ງທີ່ວ່າໄດ້ໃຊ້ຄວາມທັນສະໄໝ ຫຼືວ່າຈະເປັນຮູບແບບການຈັດງານໄຟແສງສີ, ການສະແດງ ແລະ ທີ່ສຳຄັນກໍຄືການໄດ້ນຳເອົາມາສຄອດ ກໍຄືໝີແພນດ້າ ທີ່ວ່າເປັນເອກະລັກປະຈຳຊາດຂອງປະເທດຈີນ ມາສະແດງເປັນເອກະລັກຂອງງານດັ່ງກ່າວ. ກໍຖືວ່າເປັນງານທີ່ວ່າສຸດຍອດ, ໄຟແສງສີອະລັງການງານສ້າງ ກໍຖືວ່າສຸດຍອດເລີຍ. ແລ້ວກໍທ້າຍນີ້ກໍຂໍຝາກເຖິງນັກກິລາທຸກໆຄົນໃຫ້ສູ້ຢ່າງເຕັມທີ່ເພື່ອຊາດຂອງຕົນ ແລະກະທີ່ສຳຄັນກໍລວມເຖິງເຈົ້າພາບ ຂໍໃຫ້ໄດ້ຄວ້າໄຊຫຼຽນຄຳ ຫຼຽນຫຍັງຕ່າງໆ ທີ່ວ່າໃຫ້ຫຼາຍ. ເຈົ້າ, ຂອບໃຈ. ສະບາຍດີ, ຂ້າພະເຈົ້າ ສົມໝາຍ ລິດສັງຫານ ຫຼືວ່າບິກ ເປັນພິທີກອນຜູ້ປະກາດຂ່າວຈາກໂທລະພາບນະຄອນຫຼວງວຽງຈັນ VT9. ຕໍ່ກັບພິທີການເປີດກິລາໂອລິມປິກລະດູໜາວຢູ່ທີ່ປັກກິ່ງໃນວັນທີ 4 ກຸມພາ 2022 ທີ່ຜ່ານມານີ້, ໂດຍສ່ວນໂຕແລ້ວແມ່ນຮູ້ສຶກເຖິງຄວາມຕື່ນເຕັ້ນ ແລະ ຮູ້ສຶກວ່າການຈັດງານໃນຄັ້ງນີ້ມີຄວາມຍິ່ງໃຫຍ່ອະລັງການ, ຕື່ນຕາຕື່ນໃຈ ສົມກັບທີ່ຫຼາຍຄົນໄດ້ມີການລໍຄອຍ ແລະ ແນ່ນອນວ່າໃນການຈັດງານຄັ້ງນີ້ຈະເຫັນໄດ້ວ່າ ບໍ່ວ່າຈະເປັນໄຟ ແສງ ສີ ສຽງ ທຸກຢ່າງແມ່ນຕື່ນຕາຕື່ນໃຈອະລັງການສຸດໆ ສົມກັບທີ່ວ່າເປັນປະເທດຈີນທີ່ວ່າໄດ້ມີການຈັດງານໃນຄັ້ງນີ້ ແລະ ສິ່ງທີ່ສຳຄັນກໍຄືຈະມີພິທີໃນການອັນເຊີນທຸງຂອງແຕ່ລະຊາດໃນການເຂົ້າຮ່ວມ ກໍຮູ້ສຶກເຖິງຄວາມເປັນກຽດໃນການຂອງແຕ່ລະປະເທດທີ່ວ່າໄດ້ມີການອັນເຊີນພິທີດັ່ງກ່າວ. ເຖິງວ່າປະເທດລາວຂອງພວກເຮົາຈະບໍ່ໄດ້ເຂົ້າຮ່ວມໃນງານຄັ້ງນີ້, ແຕ່ກໍຮູ້ສຶກດີໃຈແທນ. ແລະ ສຸດທ້າຍນີ້ແມ່ນກໍຝາກເຖິງນັກກິລາທຸກໆທ່ານທີ່ວ່າໄດ້ມີການເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້, ຂໍໃຫ້ສາມາດນຳເອົາໄຊຊະນະກັບສູ່ປະເທດຊາດ ແລະ ຂໍໃຫ້ກຳລັງໃຈນັກກິລາທຸກໆຄົນ ຈົ່ງໃຫ້ປະສົບຄວາມສຳເລັດ. ເຈົ້າ, ເຊິ່ງວ່າພິທີທີ່ເພິ່ນໄດ້ເປີດຢູ່ທີ່ ສປ ຈີນ ນັ້ນ ລວມທັງເປັນການສະແດງ ຫຼືວ່າໄຟສີສຽງ ແມ່ນເພິ່ນໄດ້ຈັດເປັນອະລັງການ ແລະ ມີຄວາມສວຍສົດງົດງາມຫຼາຍ. ສຸດທ້າຍນີ້ກໍຝາກເຖິງນັກກິລາ, ອວຍໄຊໃຫ້ພອນໃຫ້ນັກກິລາທີ່ໄປແຂ່ງຂັນໃນຄັ້ງນີ້ ກໍຂໍໃຫ້ປະສົບຜົນສຳເລັດ ແລະ ຍາດເອົາໄຊຊະນະໃນຄັ້ງນີ້ໄປໄດ້. ຂໍຂອບໃຈ. ສະບາຍດີ, ຕໍ່ກັບພິທີການເປີດການແຂ່ງຂັນກິລາໂອລິມປິກລະດູໜາວປະຈຳປີ 2022 ຈັດຂຶ້ນຢູ່ທີ່ປະເທດຈີນນັ້ນ, ເຫັນໄດ້ວ່າປະເທດຈີນໄດ້ເປີດຂຶ້ນຢ່າງເປັນທາງການ ແລະ ຍິ່ງໃຫຍ່ສົມກຽດດັ່ງທີ່ວ່າເປັນເຈົ້າພາບ ແລະ ເຫັນໄດ້ວ່າບໍ່ວ່າຈະເປັນຂະບວນການສະແດງ ແລະ ຂະບວນຂອງນັກກິລານັ້ນໄດ້ຈົບລົງດ້ວຍຄວາມສົມບູນ. ສຸດທ້າຍນີ້ກໍຂໍອວຍພອນໃຫ້ນັກກິລາທຸກປະເທດທີ່ເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ຈົ່ງປະສົບຜົນສຳເລັດຕາມທີ່ຄາດໝາຍໄວ້. ສະບາຍດີ, ຂ້າພະເຈົ້າໃນນາມພິທີກອນ, ນັກຮ້ອງ, ນັກສະແດງ ສັງກັດຢູ່ທີ່ໂທລະພາບນະຄອນຫຼວງວຽງຈັນ VT9 ນັ້ນເອງເນາະ, ເຊິ່ງວ່າເຫັນໃນທີ່ຜ່ານມາກໍຄືງານເປີດກິລາໂອລິມປິກ ສປ ຈີນ, ເຊິ່ງວ່າເຫັນແລ້ວປະທັບອົກປະທັບໃຈ, ເຫັນໄຟແສງສີສຽງ, ເຫັນນັກກິລາທີ່ວ່າເຂົ້າຮ່ວມຫຼາຍໆປະເທດ ແລະ ເພິ່ນຍັງໄດ້ເຊີນທຸງຫຼາຍໆປະເທດເຂົ້າໄປປະດັບປະດາ ເຂົ້າໃນຮ່ວມໃນງານໃນຄັ້ງນີ້. ສຸດທ້າຍນີ້ ປີໂນເອງກໍຂໍອວຍພອນອວຍໄຊໃຫ້ນັກກິລາທຸກປະເພດ ປະຕິບັດຜົນສຳເລັດ, ຍາດເອົາໄຊຊະນະຄືນສູ່ປະເທດຂອງຕົນເອງໃຫ້ໄດ້. ຂໍຂອບໃຈ. Winter Games.